ຕອນເຊົ້າວັນທີ 21 ມີນາ 2026 ນີ້ ທີ່ສະໜາມກອບລອງແທ່ງ ລອງວຽນ ສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ຈັດກິດຈະກຳແຂ່ງຂັນກິລາຕີກອບ ລະນຶກວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອຊາດ ຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026 ພ້ອມຊິງຂັນປະທານສະຫະພັນນັກຮົບເກົ່າແຫ່ງຊາດລາວ ໂດຍການເປັນປະທານຂອງສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີສະຫາຍ ເລ ວັນກຽມ ຮອງປະທານສະມາຄົມນັກຮົບເກົ່າສາທາລະນະລັດສັງຄົມນິຍົມຫວຽດນາມ, ມີນັກກິລາກອບຈາກບັນດາກະຊວງ, ອົງການ, ບັນດາລັດວິສາຫະກິດ, ບໍລິສັດຫ້າງຮ້ານ ແລະ ນັກກິລາກອບອາວຸໂສເຂົ້າຮ່ວມ. ສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ໄດ້ກ່າວວ່າ ການຈັດການແຂ່ງຂັນໃນຄັ້ງນີ້ ສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ຮ່ວມກັບລັດວິສາຫະກິດລາວເອເຊຍໂທລະຄົມ ແລະ ບໍລິສັດສະຕາໂທລະຄົມ ຢູນິເທວ ສະໜາມກອບລອງແທ່ງ ຈັດການແຂ່ງຂັນຂຶ້ນ ເພື່ອລະນຶກວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອຊາດ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນ ລະນຶກເຖິງຄຸນງາມຄວາມດີ, ນ້ຳໃຈເສຍສະຫຼະອັນສູງສົ່ງຂອງບັນດານັກຮົບປະຕິວັດ ແລະ ປະຊາຊົນລາວບັນດາເຜົ່າ, ກໍຄືສະຫະພັນນັກຮົບເກົ່າທີ່ເສຍອົງຄະ, ເສຍສະຫຼະຊີວິດຈາກການສູ້ຮົບ ເພື່ອຍາດເອົາເອກະລາດ, ອິດສະຫຼະພາບມາໃຫ້ປະເທດຊາດໃນໄລຍະການຕໍ່ສູ້ກູ້ຊາດ, ເຮັດການປະຕິວັດຊາດປະຊາທິປະໄຕ. ສະນັ້ນ, ເພື່ອເປັນການຕອບບຸນແທນຄຸນ ຄຸນງາມຄວາມດີ, ນ້ຳໃຈເສຍສະຫຼະອັນສູງສົ່ງຂອງສະຫາຍນັກຮົບເກົ່າເຫຼົ່ານັ້ນ, ກິດຈະກຳດັ່ງກ່າວນີ້ຈັດຂຶ້ນເພື່ອເປັນການປຸກລະດົມຂົນຂວາຍບັນດາຊັ້ນຄົນໃນສັງຄົມໄດ້ຮັບຮູ້ ແລະ ທັງເປັນການປະກອບທຶນຮອນກອງທຶນພັດທະນານັກຮົບເກົ່າລາວ ນຳໄປຊ່ວຍເຫຼືອບັນດານັກຮົບທີ່ເສຍອົງຄະ ແລະ ຄອບຄົວຜູ້ເສຍຊີວິດເພື່ອຊາດ ທີ່ຍັງພົບຄວາມຫຍຸ້ງຍາກໃນການດຳລົງຊີວິດ ແລະ ນຳມາໝູນໃຊ້ເຂົ້າໃນວຽກງານສະຫະພັນນັກຮົບເກົ່າແຫ່ງຊາດລາວອີກດ້ວຍ. ຜົນການແຂ່ງຂັນໃນຄັ້ງນີ້, ຜູ້ທີ່ຍາດໄດ້ຂັນລາງວັນປະທານສະຫະພັນນັກຮົບເກົ່າແຫ່ງຊາດລາວ ສາຍອາວຸໂສ ທີໜຶ່ງ ໄດ້ແກ່ ທ່ານ ເລ ວັນກຽມ, ທີສອງ ທ່ານ ພົນໂທ ສຸວອນ ເລືອງບຸນມີ, ທີສາມ ພົນຈັດຕະວາ ບົວສິງ ອິນທະວົງ, ສາຍ ກໍ ທີໜຶ່ງ ໄດ້ແກ່ ທ່ານ ອະນຸຊາ, ທີສອງ ທ່ານ ພອນສານ ວິໄລເມ້ງ, ທີສາມ ທ່ານ ໄກນາລິນ ຄຳມະນີ, ສາຍ ຂ ທີໜຶ່ງ ໄດ້ແກ່ ທ່ານ ເຈິ້ນ ວັນຮຽນ, ທີສອງ ທ່ານ ວຽງພອນ ຂັນທະວີວອນ, ທີສາມ ທ່ານ ບຸນຍົງ ພັນດານຸວົງ. ນອກນັ້ນຍັງມີລາງວັນພິເສດ ຕີໄກສຸດ ໄດ້ແກ່ ທ່ານ ອະນຸຊາ ແລະ ຕີໃກ້ສຸດ ໄດ້ແກ່ ທ່ານ ແກ້ວອຸດອນ ເລືອງແຈ່ມ. ໃນໂອກາດດັ່ງກ່າວ, ພາກສ່ວນທີ່ເຂົ້າຮ່ວມແຂ່ງຂັນ ແລະ ບັນດາບໍລິສັດຕ່າງໆ ກໍໄດ້ມອບເງິນທຶນປັດໄຈພາຍໃນງານຕື່ມອີກ.